ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 26 ມັງກອນ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ມອບຮັບໜ້າທີ່ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ. ພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ ຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 23 ມັງກອນຜ່ານມາ ທີ່ສູນກາງແນວລາວສ້າງຊາດ ໂດຍການເປັນປະທານຮ່ວມຂອງທ່ານສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ສິນລະວົງ ຄຸນໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດຜູ້ເກົ່າ ໄດ້ຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານໃນໄລຍະຜ່ານມາ. ຈາກນັ້ນ, ສະຫາຍ ດອນ ໄພວົງ ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານບັນດານິຕິກຳຕ່າງໆ ເປັນຕົ້ນ ມະຕິຄຳສັ່ງຂອງກົມການເມືອງສູນກາງພັກ ສະບັບເລກທີ 03/ກມສພ, ສະບັບເລກທີ 05/ກມສພ ລົງວັນທີ 16 ມັງກອນ 2026 ຂໍ້ຕົກລົງອະນຸມັດໃຫ້ສະຫາຍ ສິນລະວົງ ຄຸນໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ອອກພັກການຮັບອຸດໜູນບຳນານ ແລະ ສະຫາຍ ນາງ ອິນລາວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ ອອກພັກການຮັບອຸດໜູນບຳນານ. ຄຳສັ່ງຂອງກົມການເມືອງສູນກາງພັກ ສະບັບເລກທີ 03/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ໂດຍຍົກຍ້າຍສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ. ມະຕິຕົກລົງຂອງກົມການເມືອງສູນກາງພັກ ສະບັບເລກທີ 10/ກມສພ ລົງວັນທີ 13 ມັງກອນ 2026 ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ, ກົມການເມືອງສູນກາງພັກ ຕົກລົງແຕ່ງຕັ້ງສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ ເປັນເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ, ໃຫ້ກຽດມອບຂໍ້ຕົກລົງອະນຸມັດອອກພັກການຮັບອຸດໜູນບຳນານ ແລະ ມອບຂໍ້ຕົກລົງແຕ່ງຕັ້ງເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດຜູ້ໃໝ່ ໂດຍສະຫາຍ ທອງລຸນ ສີສຸລິດ. ໃນພິທີໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງສະຫາຍ ສິນລະວົງ ຄຸນໄພທູນ ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດຜູ້ເກົ່າ ແລະ ສະຫາຍ ກີແກ້ວ ໄຂຄຳພິທູນ ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດຜູ້ໃໝ່. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຍົກຍໍຊົມເຊີຍ ແລະ ຕີລາຄາສູງຕໍ່ການນຳພາຊີ້ນຳຂອງຄະນະພັກ, ຄະນະນຳສູນກາງແນວລາວສ້າງຊາດ ຕະຫຼອດໄລຍະ 5 ປີຜ່ານມາ, ເຊິ່ງມີຜົນງານພົ້ນເດັ່ນຫຼາຍດ້ານ. ພ້ອມນີ້, ສະຫາຍໄດ້ໜັກໃຫ້ຫຼາຍບັນຫາ, ໂດຍສະເພາະຕໍ່ການແຕ່ງຕັ້ງສະຫາຍ ກີແກ້ວ ໄຂຄຳພິທູນ ເປັນເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດຜູ້ໃໝ່ໃນຄັ້ງນີ້, ເຊິ່ງສະຫາຍແມ່ນພະນັກງານຫຼັກແຫຼ່ງທີ່ມີຄວາມຮູ້ຄວາມສາມາດໃນການນຳພາຊີ້ນຳ. ເຊື່ອໝັ້ນວ່າສະຫາຍຈະຮ່ວມກັບພະນັກງານ, ສະມາຊິກພັກສູນກາງແນວລາວສ້າງຊາດ ພ້ອມກັນຍູ້ແຮງຂະບວນການໃຫ້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ອົງການແນວລາວສ້າງຊາດມີໜ້າທີ່ເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນ, ຜັນຂະຫຍາຍແນວທາງຂອງພັກໃຫ້ເປັນຮູບປະທຳ, ເສີມຂະຫຍາຍມະຫາສາມັກຄີຢ່າງກວ້າງຂວາງ, ໜັກແໜ້ນກວ່າເກົ່າ. ແນວລາວສ້າງຊາດຕ້ອງໄດ້ບຸກບືນຂຶ້ນ ເພື່ອໃຫ້ແນວທາງຂອງພັກໄດ້ຜັນຂະຫຍາຍຢ່າງເປັນຮູບປະທຳ. ນາຍົກເນັ້ນໃຫ້ຂະແໜງແຮງງານ ແລະ ສະຫວັດດີການສັງຄົມສືບຕໍ່ເອົາໃຈໃສ່ຫຼາຍບັນຫາສຳຄັນ. ກອງປະຊຸມວິຊາການວຽກງານແຮງງານ ແລະ ສະຫວັດດີການສັງຄົມທົ່ວປະເທດປະຈຳປີ 2025 ໄດ້ປິດລົງດ້ວຍຜົນສຳເລັດອັນຈົບງາມໃນວັນທີ 23 ມັງກອນຜ່ານມາ ທີ່ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີຮອງລັດຖະມົນຕີ, ຄະນະກົມ, ອົງການອ້ອມຂ້າງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງນະຄອນຫຼວງເຂົ້າຮ່ວມ. ໃນໂອກາດເຂົ້າຮ່ວມກອງປະຊຸມຄັ້ງນີ້, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍຕໍ່ຜົນງານ ແລະ ຜົນສຳເລັດຂອງຂະແໜງແຮງງານ ແລະ ສະຫວັດດີການສັງຄົມທີ່ຍາດມາໄດ້ໃນໄລຍະ 1 ປີຜ່ານມາ, ພ້ອມທັງໄດ້ເນັ້ນໜັກໃຫ້ຂະແໜງແຮງງານ ແລະ ສະຫວັດດີການສັງຄົມ ສືບຕໍ່ເອົາໃຈໃສ່ຫຼາຍບັນຫາສຳຄັນ ຄື ເອົາໃຈໃສ່ພັດທະນາສີມືແຮງງານໃຫ້ກຳລັງແຮງງານລາວໄດ້ຄຸນນະພາບ, ຖືກຮັບຮູ້ ແລະ ສາມາດຕອບສະໜອງຕາມຄວາມຕ້ອງການຂອງຕະຫຼາດທັງພາຍໃນ ແລະ ຕ່າງປະເທດ, ຕ້ອງເຮັດວຽກເປັນລະບົບຢ່າງແຂງແຮງກັບຫົວໜ່ວຍແຮງງານທີ່ເປັນຜູ້ນຳໃຊ້ແຮງງານຕົວຈິງ, ໂດຍໃຫ້ຫົວໜ່ວຍແຮງງານເຫຼົ່ານີ້ໄດ້ເຂົ້າມາມີສ່ວນຮ່ວມໃນການສ້າງແຜນຄວາມຕ້ອງການ ແລະ ການພັດທະນາສີມືແຮງງານໃຫ້ຫຼາຍຂຶ້ນ ແລະ ຮັບເອົາແຮງງານທີ່ໄດ້ຜ່ານການຝຶກທີ່ມີຄຸນນະພາບເຂົ້າສູ່ຕຳແໜ່ງງານເລີຍ. ເຮັດໃຫ້ຜູ້ອອກແຮງງານໄດ້ຝຶກທັກສະ, ມີຄວາມຊຳນານງານ, ມີລະບຽບວິໄນ, ມີວຽກເຮັດງານທຳທີ່ໝັ້ນທ່ຽງ, ມີລາຍຮັບ, ສາມາດເພິ່ງຕົນເອງ ແລະ ລ້ຽງຄອບຄົວໄດ້. ເອົາໃຈໃສ່ພັດທະນາລະບົບຖານຂໍ້ມູນຂ່າວສານຕະຫຼາດແຮງງານໃຫ້ເປັນເຄື່ອງມື, ເປັນກົນໄກດັດສົມລະຫວ່າງຄວາມຕ້ອງການ ແລະ ການສະໜອງກຳລັງແຮງງານ, ຂະແໜງເສດຖະກິດສັງຄົມ ແລະ ສາມາດເຊື່ອມຕໍ່ລະບົບຖານຂໍ້ມູນແຮງງານກັບລະບົບຖານຂໍ້ມູນອື່ນໆ ເປັນຕົ້ນ ຖານຂໍ້ມູນອາກອນເງິນເດືອນໃຫ້ເປັນລະບົບ, ພັດທະນາລະບົບປົກປ້ອງສັງຄົມໃຫ້ມີຄວາມເຂັ້ມແຂງ ເພື່ອປະຕິບັດນະໂຍບາຍສັງຄົມຂອງລັດ ຜ່ານລະບົບປົກປ້ອງສັງຄົມໃຫ້ສາມາດບໍລິຫານ, ບໍລິການຕໍ່ປະຊາຊົນທີ່ດ້ອຍໂອກາດ, ຜູ້ທຸກຍາກ, ຜູ້ປະສົບໄພພິບັດຕ່າງໆ. ພະນັກງານທີ່ມີຜົນງານໃນພາລະກິດປະຕິວັດ, ຜູ້ອອກແຮງງານພາກວິສາຫະກິດ ແລະ ຜູ້ປະກອບອາຊີບອິດສະຫຼະສ່ວນບຸກຄົນທີ່ມີປະສິດທິພາບທີ່ດີຂຶ້ນ, ໂດຍຕ້ອງໄດ້ສຸມໃສ່ພັດທະນາລະບົບປະກັນສັງຄົມໃຫ້ມີຄວາມເຂັ້ມແຂງ ແລະ ມີປະສິດທິພາບ, ແນໃສ່ເຮັດໃຫ້ຜູ້ອອກແຮງງານສາມາດເຂົ້າເຖິງການປະກັນຕົນ ແລະ ເຂົ້າເຖິງການບໍລິການປະກັນສັງຄົມທີ່ມີປະສິດທິຜົນ ແລະ ກວ້າງຂວາງກວ່າເກົ່າ, ສ້າງສິ່ງອຳນວຍຄວາມສະດວກໃຫ້ຜູ້ອອກແຮງງານນອກລະບົບ ຕາມກຸ່ມອາຊີບຕ່າງໆ ໃນຂັ້ນທ້ອງຖິ່ນ ໄດ້ເຂົ້າຮ່ວມລະບົບປະກັນສັງຄົມແບບສະໝັກໃຈໃຫ້ຫຼາຍຂຶ້ນ, ພ້ອມທັງປັບປຸງກົນໄກການຄຸ້ມຄອງ ແລະ ບໍລິຫານກອງທຶນປະກັນສັງຄົມແຫ່ງຊາດ ມີຄວາມໂປ່ງໃສ, ຍືນຍົງ, ສາມາດຕອບສະໜອງການບໍລິການທີ່ມີຄຸນນະພາບ ແລະ ວ່ອງໄວ, ພັດທະນາລະບົບສະຫວັດດີການສັງຄົມໃຫ້ສາມາດປະຕິບັດນະໂຍບາຍຊ່ວຍເຫຼືອສັງເຄາະ, ສົງເຄາະ ແລະ ບັນເທົາທຸກໃຫ້ປະຊາຊົນທີ່ທຸກຍາກ, ດ້ອຍໂອກາດ ແລະ ຜູ້ປະສົບໄພພິບັດຕ່າງໆ. ໂດຍສົ່ງເສີມໃຫ້ທຸກພາກສ່ວນໃນສັງຄົມມີສ່ວນຮ່ວມຢ່າງກວ້າງຂວາງ, ເພີ່ມທະວີເອົາໃຈໃສ່ປະຕິບັດບັນດາມາດຕະການປ້ອງກັນ ເພື່ອຫຼຸດຜ່ອນຄວາມເສຍຫາຍຈາກໄພພິບັດ, ການຄວບຄຸມ, ຊ່ວຍເຫຼືອແກ້ໄຂສຸກເສີນ ແລະ ການຟື້ນຟູຄືນຫຼັງໄພພິບັດ ແລະ ຮັບປະກັນຄວາມທົນທານປອດໄພໃນອະນາຄົດ, ລວມທັງວຽກງານການແກ້ໄຂລະເບີດບໍ່ທັນແຕກທີ່ຕົກຄ້າງໃຫ້ມີປະສິດທິຜົນຫຼາຍຂຶ້ນ. ສືບຕໍ່ເອົາໃຈໃສ່ຕັ້ງໜ້າປະຕິບັດນະໂຍບາຍໃຫ້ການຊ່ວຍເຫຼືອຜູ້ທີ່ມີຜົນງານປະຕິວັດຊາດໃນເປົ້າໝາຍບຸລິມະສິດໃຫ້ສຳເລັດໄວຂຶ້ນ, ແຕ່ສິ່ງສຳຄັນ ພາກສ່ວນທີ່ຮັບຜິດຊອບຢູ່ກະຊວງ ແລະ ທ້ອງຖິ່ນຕ້ອງມີຄວາມຊັດເຈນທາງດ້ານຂໍ້ມູນ ແລະ ມີຄວາມເປັນເອກະພາບກັນ, ຫຼີກເວັ້ນປະຕິບັດນະໂຍບາຍຊ້ຳຊ້ອນ ຫຼື ບໍ່ຖືກເປົ້າໝາຍ, ພ້ອມທັງເອົາໃຈໃສ່ຕິດຕາມໃຫ້ເງິນນະໂຍບາຍທີ່ຮັບປະກັນດ້ານຄວາມໂປ່ງໃສ, ຍຸຕິທຳ ແລະ ມອບສົ່ງ ຫຼື ເບີກຈ່າຍໃຫ້ໄປຮອດໄປເຖິງເປົ້າໝາຍຢ່າງຄົບຖ້ວນ. ສົມທົບງົບປະມານຂອງລັດກັບການປະຕິບັດໂຄງການການສະແດງຄວາມຮູ້ບຸນຄຸນກະຕັນຍູ ແລະ ປະກອບສ່ວນຈາກສັງຄົມຕໍ່ຜູ້ທີ່ມີຜົນງານຕໍ່ການປະຕິວັດ ແລະ ຕໍ່ປະເທດຊາດ. ວຽກງານຄຸ້ມຄອງບໍລິຫານວຽກງານແຮງງານ ແລະ ສະຫວັດດີການສັງຄົມ ຕ້ອງໄດ້ຮັບການສ້າງຄວາມເຂັ້ມແຂງຕາມທິດຄຸ້ມຄອງດ້ວຍກົດໝາຍ ແລະ ລະບຽບການໃຫ້ມີຄວາມສັກສິດ, ໂດຍສຸມໃສ່ສ້າງ ແລະ ປັບປຸງກົດໝາຍ, ນິຕິກຳລຸ່ມກົດໝາຍ ເພື່ອເປັນເຄື່ອງມື ໃນການບໍລິຫານວຽກງານໃຫ້ມີຄວາມສັກສິດ, ເອົາໃຈໃສ່ການຈັດຕັ້ງຜັນຂະຫຍາຍນະໂຍບາຍ ແລະ ສ້າງວິໄສທັດ ແຜນຍຸດທະສາດໃນການພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມ ລະຫວ່າງສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມກົມກ່ຽວກວ່າເກົ່າ, ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນໃນປີ 2026 ຕາມທີ່ໄດ້ກຳນົດແຕ່ລະດ້ານ, ໂດຍໃຫ້ມີການແບ່ງງານແບ່ງຄວາມຮັບຜິດຊອບລະຫວ່າງກະຊວງ ແລະ ທ້ອງຖິ່ນຢ່າງຈະແຈ້ງ, ເພື່ອພ້ອມກັນຈັດຕັ້ງປະຕິບັດໃຫ້ເກີດຜົນຢ່າງເປັນຮູບປະທຳຕົວຈິງ, ເພີ່ມທະວີການຮ່ວມມືກັບຕ່າງປະເທດ, ບັນດາປະເທດເພື່ອນມິດຍຸດທະສາດພາກພື້ນ ແລະ ສາກົນ ຢ່າງກວ້າງຂວາງ ເພື່ອຍາດແຍ່ງການລະດົມທຶນ ແລະ ເຕັກນິກວິຊາການໃຫ້ຫຼາຍຂຶ້ນ ເພື່ອປະກອບສ່ວນເຂົ້າໃນການພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມໃຫ້ເຕີບໃຫຍ່ຂະຫຍາຍຕົວ, ໃຫ້ເອົາໃຈໃສ່ສືບຕໍ່ປັບປຸງການຈັດຕັ້ງຂະແໜງແຮງງານ ແລະ ສະຫວັດດີການສັງຄົມໃຫ້ມີຄວາມເຂັ້ມແຂງ ແລະ ສາມາດຕອບສະໜອງກັບຄວາມຕ້ອງການຂອງໜ້າທີ່ວຽກງານ, ພ້ອມທັງສືບຕໍ່ຍົກລະດັບຄວາມຮູ້ຄວາມສາມາດ ແລະ ຫົວຄິດປະດິດສ້າງດ້ານວິຊາການຂອງພະນັກງານລັດຖະກອນ ເພື່ອເປັນກຳລັງແຮງສຳຄັນ ປະກອບສ່ວນເຂົ້າໃນການປະຕິບັດແຜນພັດທະນາແຮງງານ ແລະ ສະຫວັດດີການສັງຄົມ ຕາມທິດສາມສ້າງຂອງກະຊວງ, ເຮັດບົດບາດມະຫາພາກ, ເພີ່ມສິດວຽກງົບປະມານ ແລະ ບຸກຄະລາກອນໃຫ້ທ້ອງຖິ່ນເປັນເຈົ້າການປະຕິບັດວຽກງານຕົວຈິງຫຼາຍຂຶ້ນ, ກໍຄືບັນດາຄາດໝາຍທີ່ໄດ້ກຳນົດໃຫ້ບັນລຸຜົນສຳເລັດໃນປີ 2026. ມອບຮັບໜ້າທີ່ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ. ພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ ຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 23 ມັງກອນຜ່ານມາ ທີ່ອົງການໄອຍະການປະຊາຊົນສູງສຸດ ໂດຍພາຍໃຕ້ການເປັນປະທານຂອງທ່ານນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ໄດ້ຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານຂອງອົງການໄອຍະການປະຊາຊົນໃນໄລຍະ 5 ປີຜ່ານມາ ຄື 2021 ຫາ 2025. ຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກໄດ້ອ່ານຄຳສັ່ງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ສະບັບເລກທີ 06/ກມສພ ລົງວັນທີ 16 ມັງກອນ 2026 ແລະ ສະບັບເລກທີ 09/ກມສພ ລົງວັນທີ 16 ມັງກອນ 2026, ມະຕິຕົກລົງຂອງກົມການເມືອງສູນກາງພັກປະຊາຊົນປະຕິວັດລາວ ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກແຂວງຄຳມ່ວນ ສະບັບເລກທີ 13/ກມສພ ລົງວັນທີ 16 ມັງກອນ 2026 ແລະ ສະບັບເລກທີ 16/ກມສພ ລົງວັນທີ 16 ມັງກອນ 2026 ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກ ອົງການໄອຍະການປະຊາຊົນສູງສຸດ ແລະ ມະຕິຂອງຄະນະປະຈຳສະພາແຫ່ງຊາດວ່າດ້ວຍການຮັບຮອງເອົາການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ສະບັບເລກທີ 03/ຄປຈ ລົງວັນທີ 19 ມັງກອນ 2026. ຈາກນັ້ນ, ທ່ານນາງ ສີໄສ ລືເດດມູນສອນ ໄດ້ໃຫ້ກຽດມອບບັນດາຄຳສັ່ງ ແລະ ນິຕິກຳ ໃຫ້ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ທ່ານນາງ ລີວົງ ລາວລີ ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ໃໝ່. ໃນພິທີໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ເກົ່າ ແລະ ຜູ້ໃໝ່. ຈາກນັ້ນ, ໃນໂອກາດນີ້, ທ່ານນາງ ສີໄສ ລືເດດມູນສອນ ໄດ້ໃຫ້ກຽດໂອ້ລົມເນັ້ນໜັກໃຫ້ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດຜູ້ໃໝ່ ເອົາໃຈໃສ່ເພີ່ມທະວີສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານລັດຖະກອນທົ່ວລະບົບອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານ ໃຫ້ມີມານະຈິດປະຕິວັດ, ມີຄຸນສົມບັດສິນທຳປະຕິວັດ, ຈັນຍາບັນຈັນຍາທຳ, ດຳລົງຊີວິດ, ອດໃສ, ຂາວສະອາດ ແລະ ມີຄວາມບໍລິສຸດສັດຊື່, ຈົງຮັກພັກດີຕໍ່ພັກຕໍ່ປະຊາຊົນຢ່າງເປັນປົກກະຕິຕໍ່ເນື່ອງ, ເພີ່ມທະວີວຽກງານຕິດຕາມກວດກາການປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານໃຫ້ມີຄຸນນະພາບ ແລະ ມີຜົນສຳເລັດສູງຂຶ້ນກວ່າເກົ່າ, ເອົາໃຈໃສ່ສ້າງ ແລະ ປັບປຸງກົດໝາຍ ແລະ ນິຕິກຳລຸ່ມກົດໝາຍ ເພື່ອເປັນບ່ອນອີງ ແລະ ຮັບປະກັນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງອົງການໄອຍະການປະຊາຊົນແຕ່ລະຂັ້ນ ເປັນເອກະພາບ, ຖືກຕ້ອງ ແລະ ມີຜົນສັກສິດ. ຕ້ອງຖືສຳຄັນຕໍ່ວຽກງານກວດກາ, ປະເມີນຜົນພະນັກງານໄອຍະການປະຊາຊົນ, ພະນັກງານລັດຖະກອນ, ອົງການໄອຍະການປະຊາຊົນຢ່າງເປັນປົກກະຕິ, ສືບຕໍ່ເປັນເຈົ້າການໃນວຽກງານພົວພັນຮ່ວມມືກັບຕ່າງປະເທດ ເພື່ອຍາດແຍ່ງເອົາທຶນຮອນ ແລະ ເຕັກນິກເຂົ້າໃນການພັດທະນາວຽກງານໄອຍະການປະຊາຊົນໃຫ້ກ້າວໜ້າ ແລະ ທັນສະໄໝ. ຄະນະພົວພັນຕ່າງປະເທດເຜີຍແຜ່ເອກະສານການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ໃນວັນທີ 23 ມັງກອນຜ່ານມາ, ທີ່ຄະນະພົວພັນຕ່າງປະເທດສູນກາງພັກ ໄດ້ຈັດພິທີເຜີຍແຜ່ເອກະສານກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ເລົ່າມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ຄືວັນທີ 20 ມັງກອນ 1949 ຫາວັນທີ 20 ມັງກອນ 2026 ໃຫ້ກຽດເປັນປະທານ ແລະ ເຜີຍແຜ່ໂດຍສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ, ມີບັນດາສະຫາຍໃນຄະນະບໍລິຫານງານພັກ, ຄະນະກົມ, ພະນັກງານບຳນານ ແລະ ພະນັກງານຂອງຄະນະພົວພັນຕ່າງປະເທດສູນກາງພັກເຂົ້າຮ່ວມ. ໃນພິທີ, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ເຜີຍແຜ່ເອກະສານເຊື່ອມຊຶມມະຕິຂອງກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ວ່າດ້ວຍການເພີ່ມທະວີການນຳພາຊີ້ນຳອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ເອກະສານສິດເປັນເຈົ້າຂອງປະຊາຊົນ, ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພ້ອມນັ້ນ, ຍັງໄດ້ແນະນຳເພີ່ມເຕີມໃຫ້ພະນັກງານຄະນະພົວພັນຕ່າງປະເທດສູນກາງພັກ ເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເສີມຂະຫຍາຍນ້ຳໃຈຮັກຊາດ, ຕັ້ງໜ້າກະກຽມ ແລະ ເຂົ້າຮ່ວມຂະບວນການເລືອກຕັ້ງຄັ້ງນີ້ດ້ວຍຄວາມເປັນເຈົ້າການ ແລະ ຮັບຜິດຊອບສູງ ໃຫ້ກາຍເປັນປາງບຸນໃຫຍ່ຂອງຊາດ ແລະ ຮັບປະກັນການເສີມຂະຫຍາຍສິດປະຊາທິປະໄຕຢ່າງແຂງແຮງ, ເຕັມສ່ວນ, ກວ້າງຂວາງ, ທົ່ວເຖິງ ແລະ ເລິກເຊິ່ງ ເພື່ອເລືອກເຟັ້ນໃຫ້ໄດ້ຜູ້ຄົບມາດຖານເງື່ອນໄຂຢ່າງຄົບຖ້ວນ ຕາມທີ່ກຳນົດໄວ້ໃນກົດໝາຍ ເພື່ອເປັນຕົວແທນປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ພ້ອມທັງຮັບປະກັນຄວາມສະຫງົບໃຫ້ໄດ້ 100 ສ່ວນຮ້ອຍ, ຮັບປະກັນບໍ່ໃຫ້ມີບັດຕາຍ 100 ສ່ວນຮ້ອຍ ແລະ ຜູ້ທີ່ມີສິດປ່ອນບັດໃຫ້ໄປປ່ອນບັດດ້ວຍຄວາມສະໝັກໃຈ 100 ສ່ວນຮ້ອຍ. ຈາກນັ້ນ, ສະຫາຍຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຫວນຄືນມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວ, ໂດຍໄດ້ຍົກໃຫ້ເຫັນເຖິງການກຳເນີດກຳລັງປະກອບອາວຸດ ແມ່ນເຫດການສຳຄັນປະຫວັດສາດຂອງຊາດລາວ, ທັງເປັນບາດລ້ຽວສຳຄັນສຳລັບການເຕີບໃຫຍ່ຂະຫຍາຍຕົວ ແລະ ຕັດສິນໄຊຊະນະຂອງຂະບວນການປະຕິວັດ ພາຍໃຕ້ການນຳພາຊີ້ນຳເດັດຂາດໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ. ວັນສ້າງຕັ້ງກອງທັບປະຊາຊົນລາວ 20 ມັງກອນ 1949 ປຽບເໝືອນແສງໄຟນ້ອຍໆ ທີ່ເປັນຈຸດເລີ່ມຕົ້ນຂອງທວນໄຟທີ່ມີລັດສະໝີເປັ່ງປະກາຍເປັນວົງກວ້າງໃຫຍ່ໄພສານ, ໄດ້ຮັບການສະໜັບສະໜູນຊ່ວຍເຫຼືອເຂົ້າຮ່ວມນັບມື້ນັບກວ້າງຂວາງຈາກມະຫາຊົນ, ເຮັດໃຫ້ກຳລັງປະກອບອາວຸດເຕີບໃຫຍ່ເຂັ້ມແຂງຂຶ້ນເປັນກ້າວໆ, ຈົນສາມາດທັບມ້າງທຸກການຮຸກຮານ ທັງແບບເກົ່າ ແລະ ແບບໃໝ່, ກາຍເປັນກຳລັງແຮງແກນສາມຂອງການປະຕິວັດລາວ, ຍູ້ແຮງແນວທາງປ່ຽນແປງໃໝ່ສູ່ລວງເລິກທີ່ແຂງແຮງຮອບດ້ານໃນການນຳພາຂອງພັກໃນເງື່ອນໄຂໃໝ່, ສົມກັບນາມມະຍົດກອງທັບລາວວິລະຊົນຂອງຊາດລາວວິລະຊົນ. ກະຊວງການຕ່າງປະເທດຍ້ອງຍໍຜູ້ມີຜົນງານດີເດັ່ນ. ໃນວັນທີ 22 ມັງກອນຜ່ານມາ ທີ່ສູນການຮ່ວມມືສາກົນ ແລະ ຝຶກອົບຮົມ ICTC ໄດ້ຈັດພິທີປະດັບຫຼຽນໃສ່ແຮງງານ, ຫຼຽນກາ ແລະ ໃບຍ້ອງຍໍ ໃຫ້ບຸກຄົນດີເດັ່ນທີ່ໄດ້ປະກອບສ່ວນເຂົ້າໃນວຽກງານຊາຍແດນລາວ-ຫວຽດນາມ ແລະ ຊາຍແດນລາວ-ມຽນມາ, ໂດຍໃຫ້ກຽດເປັນປະທານຂອງທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການຕ່າງປະເທດ, ມີການນຳຈາກກະຊວງກ່ຽວຂ້ອງ, ການນຳແຂວງຊາຍແດນຈຳນວນ 12 ແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີດັ່ງກ່າວ ເປັນການຍ້ອງຍໍຜູ້ມີຜົນງານດີເດັ່ນທີ່ໄດ້ປະກອບສ່ວນເຂົ້າໃນວຽກງານຊາຍແດນ, ໂດຍສະເພາະວຽກງານຕັ້ງພູມລຳເນົາຕາມລຳພັງໃຈ ແລະ ສ້າງຄອບຄົວບໍ່ຖືກລະບຽບຕາມບໍລິເວນຊາຍແດນລາວ-ຫວຽດນາມ ນັບແຕ່ປີ 2013 ຫາປີ 2023 ເຊິ່ງແກ້ໄຂບັນຫານີ້ແມ່ນບຸນຈິດໃຈແຫ່ງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ລາວ-ຫວຽດນາມ ເປັນພື້ນຖານ, ເປັນການແກ້ໄຂບັນຫາພິເສດສະເພາະກໍລະນີໃຫ້ປະຊາຊົນທີ່ຢູ່ລຽບຕາມບໍລິເວນສອງຟາກຊາຍແດນເຫຼົ່ານັ້ນ. ພ້ອມນີ້ກໍໄດ້ຍ້ອງຍໍວຽກງານສຳຫຼວດ, ບູລະນະ ແລະ ກໍ່ສ້າງຫຼັກໝາຍຊາຍແດນຮ່ວມລາວ-ມຽນມາ ຄັ້ງທີ 6 ໃນຕົ້ນປີ 2024. ຜົນສຳເລັດຂອງທັງສອງວຽກງານດັ່ງກ່າວ ໄດ້ປະກອບສ່ວນອັນສຳຄັນເຂົ້າໃນການຄຸ້ມຄອງຊາຍແດນໃຫ້ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ອຳນວຍຄວາມສະດວກໃຫ້ການໄປມາຫາສູ່ລະຫວ່າງປະຊາຊົນສອງຟາກຊາຍແດນ ແລະ ຊຸກຍູ້ການພັດທະນາຕາມບໍລິເວນຊາຍແດນ. ໃນໂອກາດນີ້ ໂດຍໄດ້ຮັບມອບສິດຈາກທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທ່ານ ທອງສະຫວັນ ພົມວິຫານ ໄດ້ໃຫ້ກຽດປະດັບຫຼຽນໃສ່ແຮງງານຊັ້ນສອງ ໃຫ້ຜູ້ທີ່ມີຜົນງານຊາຍແດນລາວ-ຫວຽດນາມ ຈຳນວນແປດທ່ານ, ປະດັບຫຼຽນໃສ່ແຮງງານຊັ້ນສາມ ຈຳນວນ 77 ທ່ານ, ຫຼຽນກາແຮງງານຈຳນວນ 139 ທ່ານ ແລະ ຊາຍແດນລາວ-ມຽນມາ ມອບຫຼຽນກາໃຫ້ຈຳນວນ 40 ທ່ານ, ມອບໃບຍ້ອງຍໍຂັ້ນລັດຖະບານຊາຍແດນລາວ-ຫວຽດນາມ ແລະ ຊາຍແດນລາວ-ມຽນມາ ຈຳນວນ 163 ທ່ານ. ພ້ອມດຽວກັນນີ້ ກໍໄດ້ມີຄຳເຫັນໂອ້ລົມຕໍ່ຜູ້ເຂົ້າຮ່ວມໃນພິທີ, ໂດຍໄດ້ຕີລາຄາສູງຕໍ່ຜົນງານທີ່ຍາດມາໄດ້ ແລະ ໄດ້ຊີ້ນຳໃຫ້ສືບຕໍ່ເພີ່ມທະວີຄວາມເອົາໃຈໃສ່ໃນການປະຕິບັດໜ້າທີ່ວຽກງານ, ໂດຍເນັ້ນໜັກການແກ້ໄຂບໍລິເວນຊາຍແດນ, ປາກົດການຫຍໍ້ທໍ້ຕາມບໍລິເວນຊາຍແດນ ເພື່ອເຮັດໃຫ້ບໍລິເວນຊາຍແດນທົ່ວປະເທດ, ໂດຍສະເພາະກໍຄືຊາຍແດນລາວ-ຫວຽດນາມ ແລະ ລາວ-ມຽນມາ ໃຫ້ມີຄວາມສະຫງົບ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ ແລະ ການຮ່ວມມືກັບປະເທດໃກ້ຄຽງ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ອຸດສາຫະກຳ ແລະ ເຕັກໂນໂລຊີຂໍ້ມູນຂ່າວສານ ມີສ່ວນປະກອບຕໍ່ການເຕີບໂຕຂອງເສດຖະກິດຈີນ. ຕາມຂ່າວສານ CAI ລາຍງານໃນກອງປະຊຸມຖະແຫຼງຂ່າວຂອງລັດຖະບານຈີນທີ່ໄດ້ຈັດຂຶ້ນຫວ່າງມໍ່ໆມານີ້, ເຈົ້າໜ້າທີ່ກະຊວງອຸດສາຫະກຳ ແລະ ເຕັກໂນໂລຊີຂໍ້ມູນຂ່າວສານຈີນກ່າວວ່າ, ເສດຖະກິດອຸດສາຫະກຳຂອງຈີນໄດ້ບັນລຸເປົ້າໝາຍຕົ້ນຕໍໝົດປີ 2025 ຢ່າງສະດວກ, ພະລັງຂັບເຄື່ອນໄດ້ປາກົດຕົວຂຶ້ນເລື້ອຍໆ. ຂົງເຂດອຸດສາຫະກຳ ແລະ ເຕັກໂນໂລຊີຂໍ້ມູນຂ່າວສານ ມີສ່ວນປະກອບຕໍ່ການເຕີບໂຕຂອງເສດຖະກິດຫຼາຍກວ່າ 40 ສ່ວນຮ້ອຍ. ໃນນັ້ນ, ກຳລັງການພັດທະນາໃນຄຸນນະພາບໃໝ່ໄດ້ກາຍເປັນພະລັງທີ່ສຳຄັນໃນການຊຸກຍູ້ການເຕີບໂຕຂອງເສດຖະກິດອຸດສາຫະກຳ, ການປະດິດສ້າງໃໝ່ດ້ານວິທະຍາສາດ, ເຕັກໂນໂລຊີ ແລະ ການປະດິດສ້າງໃໝ່ດ້ານອຸດສາຫະກຳ ພວມເຊື່ອມໂຍງເຂົ້າກັນຢ່າງເລິກເຊິ່ງ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 26 ມັງກອນ 2026. ຄວາມກົດດັນສູງຂອງອາກາດເຢັນຍັງຈະສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະເຢັນຢູ່ທົ່ວໄປ ແລະ ອາກາດຍັງຈະໜາວເຢັນຫາໜາວເຢັນຫຼາຍຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ, ພ້ອມມີໝອກໜາປົກຫຸ້ມ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 26 ມັງກອນ ຫາເວລາ 7 ໂມງຂອງວັນທີ 27 ມັງກອນ 2026. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ ອາກາດຍັງຈະສືບຕໍ່ໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 8 ຫາ 27 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດຍັງຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 9 ຫາ 31 ອົງສາ. ນະຄອນຫຼວງວຽງຈັນ ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 17 ຫາ 29 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ອາກາດຍັງຈະເຢັນຫາໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 11 ຫາ 31 ອົງສາ. ແຂວງໄຊສົມບູນ ອາກາດຍັງສືບຕໍ່ໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 7 ຫາ 28 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ອາກາດຍັງຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 12 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ ອາກາດຍັງຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 7 ຫາ 24 ອົງສາ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງບົດທີ່ມີຫົວຂໍ້ວ່າ ເພີ່ມທະວີຄວາມຮັບຜິດຊອບຂອງພົນລະເມືອງ ພ້ອມກັນອອກໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອພັດທະນາປະເທດຊາດ, ດັ່ງເນື້ອໃນ. ພີ່ນ້ອງຮ່ວມຊາດ ແລະ ປະຊາຊົນລາວບັນດາເຜົ່າທີ່ຮັກແພງທັງຫຼາຍ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແມ່ນເຫດການການເມືອງທີ່ສຳຄັນຍິ່ງຂອງປະເທດຊາດ, ແມ່ນການສະແດງອອກເຖິງອຳນາດອະທິປະໄຕຂອງປະຊາຊົນ ໃນການຄັດເລືອກເອົາບຸກຄົນທີ່ມີມາດຖານ, ຄຸນສົມບັດ ແລະ ຄວາມຮູ້ຄວາມສາມາດເຂົ້າມາເປັນຕົວແທນໃຫ້ແກ່ຕົນເອງໃນການຕັດສິນບັນຫາສຳຄັນຂອງຊາດ ແລະ ທ້ອງຖິ່ນ. ເປັນຫຍັງການເລືອກຕັ້ງຈຶ່ງສຳຄັນ? ໜຶ່ງ, ແມ່ນສິລະພັນທະການປ່ອນບັດເລືອກຕັ້ງບໍ່ແມ່ນພຽງແຕ່ການໄປຕາມໜ້າທີ່, ແຕ່ແມ່ນສິດທິອັນສູງສົ່ງທີ່ລັດຖະທຳມະນູນໄດ້ກຳນົດໄວ້. ສອງ, ໄດ້ຕົວແທນທີ່ດີເພື່ອໃຫ້ໄດ້ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງທີ່ກະບອກສຽງໃຫ້ແກ່ປະຊາຊົນ, ຊ່ວຍແກ້ໄຂຄວາມທຸກຍາກ ແລະ ສະເໜີແນວທາງພັດທະນາເສດຖະກິດສັງຄົມ. ສາມ, ສ້າງຄວາມເຂັ້ມແຂງໃຫ້ແກ່ລັດປະຊາທິປະໄຕ, ການອອກໄປໃຊ້ສິດຢ່າງພ້ອມພຽງກັນ ສະແດງໃຫ້ເຫັນເຖິງຄວາມສາມັກຄີປອງດອງຂອງຄົນໃນຊາດ. ດັ່ງນັ້ນ, ຈຶ່ງຂໍເຊີນຊວນປະຊາຊົນບັນດາເຜົ່າສຶກສາຂໍ້ມູນຜູ້ສະໝັກກ່ອນຈະຮອດວັນເລືອກຕັ້ງ. ຂໍໃຫ້ພໍ່ແມ່ພີ່ນ້ອງຕິດຕາມການໂຄສະນາຫາສຽງ ແລະ ຊີວະປະຫວັດຂອງຜູ້ສະໝັກແຕ່ລະທ່ານ ເພື່ອໃຫ້ໄດ້ຄົນທີ່ເພິ່ງພໍໃຈ ແລະ ໄວ້ວາງໃຈໄດ້ແທ້ໆ. ກຽມຄວາມພ້ອມ, ກວດເຊັກບັດປະຈຳຕົວ ຫຼື ສຳມະໂນຄົວ ເພື່ອນຳໄປຢັ້ງຢືນຕົວຕົນຢູ່ໜ່ວຍປ່ອນບັດ ພ້ອມກັນອອກໄປໃຊ້ສິດໃນວັນທີ 22 ກຸມພາ ທີ່ຈະມາເຖິງນີ້. ຂໍເຊີນຊວນທຸກທ່ານທີ່ມີອາຍຸແຕ່ 18 ປີຂຶ້ນໄປ ໄປປ່ອນບັດຢູ່ໜ່ວຍເລືອກຕັ້ງໃກ້ບ້ານທ່ານແຕ່ເຊົ້າໆ. ໜຶ່ງ ປ່ອນບັດຂອງເຮົາທຸກຄົນຄືກຳລັງແຮງໃນການສ້າງສາ ແລະ ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ຂໍຮຽກຮ້ອງໃຫ້ທຸກພາກສ່ວນໃນສັງຄົມ, ບໍ່ວ່າຈະຢູ່ເຂດຕົວເມືອງ ຫຼື ເຂດຫ່າງໄກສອກຫຼີກ, ຈົ່ງຍົກສູງນ້ຳໃຈຮັກຊາດ ເປັນເຈົ້າການໃນການອອກໄປໃຊ້ສິດເລືອກຕັ້ງຢ່າງເປັນຂະບວນຟົດຟື້ນ ແລະ ຮັບຜິດຊອບສູງ ເພື່ອເຮັດໃຫ້ການເລືອກຕັ້ງຄັ້ງນີ້ໄດ້ຮັບຜົນສຳເລັດຢ່າງຈົບງາມ. ທີ່ທ່ານຮັບຟັງຜ່ານໄປກໍແມ່ນບົດນຳເພີ່ມທະວີຄວາມຮັບຜິດຊອບຂອງພົນລະເມືອງ ພ້ອມກັນອອກໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອພັດທະນາປະເທດຊາດ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.